ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີເລື່ອງໜຶ່ງທີ່ຂ້າພະເຈົ້າສົນໃຈ ເຊິ່ງຂ້າພະເຈົ້າປາກົດເຫັນໃນໂລກໂຊຊຽວມີເດຍຫຼາຍທີ່ສຸດໃນປັດຈຸບັນນີ້ ໂດຍສະເພາະແມ່ນກ່ຽວກັບບັນຫາການສຶກສານີ້ແຫຼະທ່ານຜູ້ຊົມ. ບັນຫາກ່ຽວກັບການສຶກສາແນວໃດ? ບັນຫາກ່ຽວກັບການສຶກສາ ຫຼາຍໆຄົນກໍໄດ້ອອກມາສະແດງທັດສະນະຄະຕິ ແລ້ວກໍສະແດງຄວາມຄິດຄວາມເຫັນກ່ຽວກັບເດັກນ້ອຍ ຫຼືວ່າຜູ້ທີ່ເກີດໃໝ່ໃຫຍ່ລຸນ ໂດຍສະເພາະແມ່ນເດັກນ້ອຍທີ່ຢູ່ໃນໄວຮຽນ ໃນລະຫວ່າງຊັ້ນ ປ.1 ຫາ ປ.5 ນີ້ ຫຼັງຈາກພວກເຂົາເຈົ້າຈົບໄປແລ້ວ ໂດຍສະເພາະແມ່ນຈົບຢູ່ໃນລະດັບ ປ.5 ນີ້ນະ ຫຼາຍໆຄົນກໍມັກຕັ້ງຄຳຖາມວ່າ ເປັນຫຍັງເດັກນ້ອຍຈົບ ປ.5 ແລ້ວ ຄືຍັງບໍ່ທັນສາມາດອ່ານອອກຂຽນໄດ້ຢູ່ ແລະກໍປາກົດເຫັນຢ່າງແຜ່ຫຼາຍ ແລະກໍເປັນວົງກວ້າງໃນສັງຄົມລາວຂອງພວກເຮົາປັດຈຸບັນນີ້. ມັນເກີດຫຍັງຂຶ້ນກັບລະບົບການສຶກສາ ໂດຍສະເພາະແມ່ນຢູ່ໃນຂັ້ນປະຖົມຂອງບ້ານເຮົານີ້? ມັນເກີດຫຍັງຂຶ້ນ? ມັນເກີດຈາກລະບົບການສຶກສາ, ມັນເກີດຂຶ້ນຈາກການປະຕິຮູບລະບົບການສຶກສາບໍ? ມັນເກີດຂຶ້ນຈາກຫຼັກສູດການຮຽນການສອນທີ່ບໍ່ສອດຄ່ອງກັບຍຸກກັບສະໄໝບໍ? ເດັກນ້ອຍປັດຈຸບັນນີ້ຈຶ່ງບໍ່ສາມາດອ່ານອອກຂຽນໄດ້ ທັງໆທີ່ແບບວ່າຈົບ ປ.5 ແລ້ວ ຍັງບໍ່ສາມາດອ່ານອອກຂຽນໄດ້. ໜັກໄປກວ່ານັ້ນ ພັດວ່າຈົບ ມ.4 ແລ້ວ ຂຶ້ນໄປຮອດ ມ.1 ມ.2 ມ.3 ມ.4 ແລ້ວ ກໍຍັງບໍ່ສາມາດອ່ານອອກຂຽນໄດ້ຢູ່. ອັນນັ້ນຂ້າພະເຈົ້າກໍປາກົດເຫັນຫຼາຍຄົນສະແດງຄວາມຄິດຄວາມເຫັນໃນໂລກໂຊຊຽວມີເດຍ. ຂ້າພະເຈົ້າກໍເລີຍຕັ້ງຄຳຖາມກັບໄປ ກໍເລີຍຕັ້ງຂໍ້ສົງໄສກັບໄປວ່າ ອ້າວ ມັນແມ່ນແທ້ບໍ? ຈົບ ປ.5 ຈົບ ມ.1 ມ.2 ມ.3 ແລ້ວ ຍັງບໍ່ທັນສາມາດອ່ານອອກຂຽນເປັນນີ້ ໂອ້ ມັນແມ່ນແທ້ບໍ? ຂ້າພະເຈົ້າກໍສົງໄສຄືກັນເດ້ ແລະ ຂ້າພະເຈົ້າກໍຄິດວ່າ ມັນກໍໜ້າຈະມີ ໜ້າຈະແມ່ນຄວາມຄິດຂອງບັນດາທ່ານແຫຼະ ໜ້າຈະແມ່ນຕາມຄວາມຄິດຄວາມເຫັນຂອງບັນດາທ່ານແຫຼະ ມັນໜ້າຈະມີແຫຼະ. ກະຊັ້ນມັນກໍບໍ່ຕັ້ງຄຳຖາມຂຶ້ນມາດອກວ່າ ໂອ້ຍ ຈົບ ປ.5 ແລ້ວ ຍັງບໍ່ທັນສາມາດອ່ານອອກຂຽນໄດ້. ຄັນມັນເປັນແນວນັ້ນນີ້ ສະແດງວ່າລະບົບການສຶກສາຂອງບ້ານເຮົານີ້ ມັນລົ້ມເຫຼວເດ້ທ່ານຜູ້ຊົມ, ມັນລົ້ມເຫຼວ, ມັນບໍ່ປະສົບຜົນສຳເລັດເນາະ. ການປະຕິຮູບການສຶກສາໃນແຕ່ລະໄລຍະນີ້ ມັນບໍ່ປະສົບຜົນສຳເລັດເດ້. ຄັນມັນເປັນແນວນັ້ນນະ, ຄັນວ່າຍັງຈົບ ປ.5 ແລ້ວຍັງບໍ່ສາມາດອ່ານອອກຂຽນໄດ້, ຮອດ ມ.3 ແລ້ວຍັງບໍ່ສາມາດອ່ານອອກຂຽນໄດ້ນີ້ ໂອ້ ອັນຕະລາຍເດ້ ຂ້າພະເຈົ້າຄິດວ່າ. ແລະ ຖ້າຫາກວ່າສິ່ງນັ້ນມັນເປັນຄວາມຈິງນະ, ສິ່ງນັ້ນມັນເປັນຄວາມຈິງ, ຖ້າຫາກວ່າຈົບ ປ.5 ຈົບ ມ.1 ມ.2 ມ.3 ແລ້ວຍັງບໍ່ທັນສາມາດອ່ານອອກຂຽນໄດ້, ຂ້າພະເຈົ້າຄິດວ່າເດ້, ອັນນີ້ຕາມທັດສະນະມຸມມອງຂອງຂ້າພະເຈົ້າ, ຂ້າພະເຈົ້າຄິດວ່າມັນອາດຈະເກີດມາຈາກຫຼາຍສາເຫດ, ແຕ່ວ່າສາເຫດຫຼັກໆນີ້ ມັນກໍອາດຈະມາເກີດມາຈາກຢູ່ສີ່ສາເຫດດ້ວຍກັນ, ຕາມທີ່ຂ້າພະເຈົ້າສັງເກດນີ້. ອັນໜຶ່ງນີ້ເກີດມາຈາກການອອກແບບ ຫຼືວ່າການປະຕິຮູບລະບົບການສຶກສາ ອັນໜຶ່ງເລີຍ. ເພາະວ່າການປະຕິຮູບນີ້ມັນຈະເວົ້າເຖິງການປັບປຸງຫຼັກສູດແນວນັ້ນແນວນີ້ ສາລະພັດເນາະ. ອັນນີ້ມັນເວົ້າເລື່ອງການປະຕິຮູບຫຼັກສູດ ຫຼືວ່າລະບົບການສຶກສາໃນຂັ້ນປະຖົມນີ້ ມັນຍັງບໍ່ທັນສາມາດສອດຄ່ອງ ຫຼືວ່າມັນເຂົ້າໃຈຍາກ, ເວົ້າງ່າຍໆໄປເນາະ, ພາສາລາວນີ້ນະ, ວິທີການຮຽນການສອນພາສາລາວນີ້ມັນຍັງເຂົ້າໃຈຍາກ, ກໍເລີຍແບບວ່າເຮັດໃຫ້ເດັກນ້ອຍເວລາຮຽນໄປນະ, ອາຈານຜູ້ສອນໄປເນາະ ຫຼືວ່ານາຍຄູນະ ຄູບາອາຈານນະ ທີ່ສອນໄປນະ ກໍສອນບໍ່ຮູ້ເລື່ອງ, ພວກທີ່ຮັບເອົານີ້ກໍບໍ່ຮູ້ເລື່ອງເນາະ. ແຕ່ວ່າເປັນຫຍັງຈັ່ງສອນ? ສອນພໍແລ້ວມື້ແລ້ວວັນຊື່ໆແຫຼະເດ້, ມັນກໍເປັນແນວນັ້ນ. ກໍເລີຍວ່າ ມັນໜ້າຈະເກີດມາຈາກການປະຕິຮູບລະບົບການສຶກສາໃນຂັ້ນປະຖົມຂອງພວກເຮົານີ້, ມັນໜ້າຈະອ່ອນ, ມັນໜ້າຈະມີຈຸດອ່ອນ, ບໍ່ແມ່ນອ່ອນທັງໝົດໃດເນາະ. ອັນນັ້ນອັນໜຶ່ງ. ອັນສອງມານີ້ ມັນໜ້າຈະເກີດຈາກຄູບາອາຈານເອງເນາະ, ເກີດຈາກຄູບາອາຈານເອງ. ຂ້າພະເຈົ້າຄິດວ່າໃນສ່ວນຂອງຄູບາອາຈານນີ້ເນາະ, ຫຼັກສູດການຮຽນການສອນນີ້ມັນອາດຈະດີແລ້ວເນາະ, ແຕ່ວ່າຄູບາອາຈານຜູ້ທີ່ຖ່າຍທອດຄວາມຮູ້, ຜູ້ທີ່ສິດສອນນີ້ນະ, ໜ້າຈະຍັງບໍ່ທັນມີຄວາມພຽນ, ໜ້າຈະຍັງບໍ່ທັນມີຄວາມພະຍາຍາມ ຫຼືວ່າໜ້າຈະຍັງບໍ່ທັນມີວິທີການຖ່າຍທອດຄວາມຮູ້ ສິດສອນລູກຫຼານຂອງພວກເຮົານີ້ດີເທົ່າທີ່ຄວນ. ອັນນັ້ນອັນໜຶ່ງ. ອັນສອງມານີ້ ມີວິທີການສິດສອນທີ່ດີແລ້ວ ແຕ່ບໍ່ໄດ້ຕັ້ງໃຈຊີ້ນະ, ບໍ່ໄດ້ຕັ້ງໃຈສິດສອນລູກຫຼານອີ່ຫຍັງເທົ່າທີ່ຄວນເນາະ, ຄືບໍ່ໄດ້ເອົາໃຈໃສ່ນະ, ຄວາມໝາຍວ່າຖືເບົາຕໍ່ການສິດສອນນີ້, ບໍ່ໄດ້ແຕ່ງບົດສອນ, ບໍ່ໄດ້ຂຶ້ນຫ້ອງສອນ, ຂຶ້ນຫ້ອງສອນໄປກະສອນພໍແລ້ວມື້ແລ້ວວັນ, ສອນພໍແລ້ວມື້ແລ້ວວັນ. ບາດນີ້ເຮັດໃດ? ທຸກມື້ນີ້ກໍໂລກໂຊຊຽວມີເດຍເນາະ ມັນປາກົດຢ່າງແຜ່ຫຼາຍເນາະ, ປາກົດຢ່າງແຜ່ຫຼາຍ, ມັນກໍມີຫຼາຍສິ່ງຫຼາຍຢ່າງລໍ້ຕາລໍ້ໃຈ, ໂດຍສະເພາະແມ່ນເຟສບຸກ ຕິກຕັອກ ຢູທູບ ອີ່ຫຍັງຕ່າງໆນີ້. ອ້າວ ເຂົ້າໄປໃນຫ້ອງແລ້ວກະຂຽນໂຕໜຶ່ງສອງໂຕໃສ່ກະດານເນາະ, ກຂຄ ນີ້ນະ, ແລ້ວກະອ່ານໃຫ້ເຂົາເຈົ້າຟັງ, ແລ້ວກະມຶງຢູ່ນີ້ເດີ, ແລ້ວກະຕານີ້ບໍ່ໄດ້ເບິ່ງຫຍັງເລີຍ, ເບິ່ງແຕ່ໂທລະສັບຊີ້ນະ, ແລ້ວກະເບິ່ງແຕ່ຢູທູບ ເບິ່ງແຕ່ຕິກຕັອກ ເບິ່ງແຕ່ເຟສບຸກຫັ້ນແຫຼະ, ຫົວຍິ້ມໃສ່ແຕ່ຕິກຕັອກ ຫົວຍິ້ມໃສ່ແຕ່ໂທລະສັບນະ, ມັນກໍມີເດ້ອັນນີ້ເນາະ. ອັນນີ້ກໍອາດຈະມີສ່ວນເນາະ ສຳລັບຄູບາອາຈານ. ຫຼືບາງຄົນເນາະ ອາດຈະຄວາມຮູ້ຄວາມສາມາດຍັງບໍ່ທັນເຖິງເນາະ ຄວາມຮູ້ນີ້ບາງຄົນກໍອາດຈະຈົບຢູ່ໃນຂັ້ນມັດທະຍົມ ໂດຍສະເພາະແມ່ນຄູທີ່ຢູ່ເຂດຫ່າງໄກສອກຫຼີກທຸລະກັນດານນີ້ນະ ສ່ວນຫຼາຍເນາະ ຂ້າພະເຈົ້າກໍມັກເຫັນວ່າ ຫາກໍຈົບມັດທະຍົມປາຍນີ້ກໍມາສອນ ມາເປັນອາສາສະໝັກສອນນີ້ກໍມີເດ້. ອັນນີ້ກໍບໍ່ໄດ້ປະຕິເສດເນາະ ຄົນທີ່ຍັງບໍ່ໄດ້ຈົບວິຊາສະເພາະ ຫຼືວ່າວິຊາຄູໂດຍກົງຫັ້ນນະ ຄູປະຖົມບໍ ຄູມັດທະຍົມບໍ ແລ້ວເອົາມາສອນຫັ້ນນະ ອັນນີ້ມັນກໍຍັງມີກັນຢູ່ຫັ້ນນະ. ເພາະສະນັ້ນຈຶ່ງເຮັດໃຫ້ບໍ່ຮູ້ຈັກວິທີການໃນການຖ່າຍທອດຄວາມຮູ້ຄວາມສາມາດ ວິທີການໃນການສິດສອນໃຫ້ລູກໃຫ້ຫຼານຂອງພວກເຮົາຫັ້ນ ມັນຍັງບໍ່ທັນໄດ້ເທື່ອ. ອັນນີ້ມັນກໍມີສຳລັບຄູບາອາຈານນັ້ນ ອັນນັ້ນຄືວ່າຈຸດອ່ອນສຳລັບຄູບາອາຈານ. ບັດນີ້ສຳລັບຈຸດອ່ອນຂອງນັກຮຽນ ບັດນີ້ມັນກໍມີຄືກັນໃດ໋. ນັກຮຽນນີ້ເຖິງແມ່ນວ່າຄູບາອາຈານຈະມີວິທີການຖ່າຍທອດຄວາມຮູ້ຄວາມສາມາດໃຫ້ນັກຮຽນດີປານໃດກໍແລ້ວແຕ່ເນາະ ຈະມີຄວາມຕັ້ງໃຈໃນການສິດສອນດີປານໃດກໍແລ້ວແຕ່ເນາະ ແຕ່ຖ້າຜູ້ຮັບນີ້ນະ ນັກຮຽນນີ້ນະ ມັນບໍ່ຮັບເນາະ ມັນບໍ່ສົນໃຈ ມັນບໍ່ຕັ້ງໃຈຟັງ ມັນບໍ່ຕັ້ງໃຈຮຽນນີ້ ໂອ້ ມັນກໍເປັນເລື່ອງຍາກເດ້ເນາະ. ຄູບາອາຈານສອນຢູ່ໜ້າກະດານເນາະ ອະທິບາຍອຶກກະຕຶກຄຶກໂຄມ ອະທິບາຍຈົນວ່າຄໍຊິແຕກຈັ່ງຊີ້ນະ ກໍບໍ່ຟັງຊີ້ນະ ຫຍອກກັນເສີຍ ລົມກັນເສີຍເນາະ ເອົາແອ້ກັນເສີຍ ຫຼິ້ນນັ້ນຫຼິ້ນນີ້ເສີຍຢູ່ທາງຫຼັງ ອັນນີ້ມັນກໍບໍ່ໄດ້ຄືກັນເດ້ເນາະ ເພາະວ່າເຂົາບໍ່ຕັ້ງໃຈຮຽນເດ້ເນາະ. ອັນນັ້ນອັນໜຶ່ງ. ອັນສ່ວນສອງມານະ ກໍຄືແບບວ່າ ບາງທີຄູບາອາຈານສອນມັນບໍ່ໜ້າດຶງດູດໃຈນີ້ ນັກຮຽນມັນກໍບໍ່ສົນໃຈ ມັນກໍລົມກັນເສີຍ ມັນກໍຫຍອກກັນເສີຍເດ້. ອັນນີ້ສຳລັບນັກຮຽນ ເວົ້າງ່າຍຄືບໍ່ຕັ້ງໃຈຮຽນ ຂາດໂຮງຮຽນເນາະ ເດ້ ມັນກໍເປັນອັນນັ້ນ. ຄັນວ່າຂາດໂຮງຮຽນນີ້ເນາະ ຂາດ ບໍ່ໄດ້ຮຽນຊະບົດທີ 3 ຍົກຕົວຢ່າງຊີ້ ບົດທີ 2 ບົດທີ 1 ບົດທີ 2 ຮຽນ ບົດທີ 3 ບົດທີ 4 ພັດຂາດໂຮງຮຽນ ບໍ່ໄດ້ຮຽນ ມັນຂາດການຕໍ່ເນື່ອງ ມັນບໍ່ເຂົ້າໃຈບັດນີ້ເນາະ. ຄັນມັນບໍ່ເຂົ້າໃຈຕົວໜຶ່ງເນາະ ມັນອ່ານບໍ່ໄດ້ໄດ້ໜຶ່ງ ມັນບໍ່ຢາກໄປໂຮງຮຽນແລ້ວບັດນີ້ ກໍເລີ່ມຂາດ ຂາດ ຂາດໄປ ແລ້ວກໍບໍ່ເຂົ້າໃຈບົດຮຽນ ເຫັນບໍ່? ມັນກໍເປັນແນວນັ້ນເດ້ ກໍເລີຍເຮັດໃຫ້ວ່າບໍ່ໄດ້ ອ່ານບໍ່ອອກ ຂຽນບໍ່ເປັນ. ອັນນັ້ນໃນສ່ວນຂອງນັກຮຽນເດ້. ບາດນີ້ສ່ວນຂອງຜູ້ປົກຄອງ ບໍ່ວ່າຈະເປັນພໍ່ແມ່ ອາວອາ ລຸງປ້າ ນ້າສາວ ອີ່ຫຍັງຕ່າງໆກໍດີເນາະ ສ່ວນຫຼາຍແລ້ວນີ້ ຕາມທີ່ຂ້າພະເຈົ້າໄດ້ຍິນ ຕາມທີ່ຂ້າພະເຈົ້າເຫັນນະ ພໍ່ແມ່ຜູ້ປົກຄອງສ່ວນຫຼາຍເນາະ ກໍມັກຈະຝາກຄວາມຫວັງໄວ້ນຳຄູບາອາຈານຢູ່ໂຮງຮຽນເປັນສ່ວນຫຼາຍເນາະ. ໝາຍຄວາມວ່າສົ່ງລູກໂຕເອງໄປໂຮງຮຽນແລ້ວນີ້ ໂອ້ ເພິ່ນກໍຄາດຫວັງໃຫ້ຄູບາອາຈານນີ້ສັ່ງສອນ ສິດສອນລູກເຕົ້າສິດໂຍມຂອງຕົນເອງນີ້ ໂອ້ ຄິດວ່າໄປຮຽນຕ້ອງໄດ້ຄວາມຮູ້ຄວາມສາມາດ ຕ້ອງສາມາດອ່ານອອກຂຽນໄດ້ ແນວນັ້ນເດ້. ກໍເລີຍແບບວ່າເວລາລູກເຕົ້າເຫຼົ່າກໍກັບມາເຮືອນ ເວລາມີລູກວຽກບ້ານກໍບໍ່ໄດ້ກວດກາເບິ່ງນຳລູກວ່າ ລູກໄປໂຮງຮຽນນີ້ຈົດບໍ່ ຂຽນບໍ່ ບັນທຶກບໍ່ ອ່ານໂຕນີ້ໄດ້ບໍ່ ຕາມຄູບາອາຈານສອນນະ ມັນກໍບໍ່ໄດ້ມີເດ້ເນາະ. ສ່ວນຫຼາຍແລ້ວກໍປ່ອຍໃຫ້ແຕ່ເປັນໜ້າທີ່ຄູບາອາຈານແຫຼະ ເພາະວ່າເພິ່ນວ່າເພິ່ນເສຍເງິນແລ້ວເດ້. ບາງຄົນກໍນີ້ ໂອ້ ເສຍເງິນ ຈ້າງໃຫ້ລູກໄປຮຽນນຳຄູບາອາຈານແລ້ວ ແຕ່ລະປີ ປີໜຶ່ງ 200,000 300,000 ເດ້. ຄັນໂຮງຮຽນລັດກໍດີ ຄັນວ່າໂຮງຮຽນເອກະຊົນນີ້ກໍເວົ້າເດືອນໜຶ່ງ 4-5 ແສນພຸ້ນໄດ໋ເນາະ. ເພິ່ນກໍຝາກຄວາມຫວັງໄວ້ນຳອາຈານແຫຼະ ຄັນລູກບໍ່ໄດ້ກໍໄປໂທດອາຈານອີກເດ້. ແລະມາເຮືອນນີ້ກໍມີວຽກບ້ານກໍບໍ່ໄດ້ບອກໄດ້ສອນລູກເຕົ້າເລີຍວ່າ ມາກວດເບິ່ງວຽກບ້ານເຂົາເຈົ້າມັນເປັນແນວໃດ ໂຕນີ້ລູກເຮັດໄດ້ບໍ່ເນາະ ຕ້ອງໄດ້ມີການແນະນຳລູກເຕົ້າບໍ່ ແນວໃດ. ອັນນີ້ທຳມະດາພໍ່ແມ່ນະຄວນເຮັດໂຕນີ້ເນາະ ເວລາກັບມາແຕ່ໂຮງຮຽນນະ ຕ້ອງມີການແນະນຳ ຫຼືວ່ານຳພາລູກເຕົ້າຂອງຕົນເອງນະ ຕ້ອງຍາດເວລາໄດ້ມື້ໜຶ່ງ ມື້ລະຊົ່ວໂມງນີ້ກໍໄດ້ນະ. ບໍ່ຢາກໃຫ້ອ້າງວ່າ ບໍ່ມີເວລາໄປຊອກຢູ່ຫາກິນເດ້ ຢູ່ໃນເຂດຊົນນະບົດຫັ້ນນະ ບໍ່ມີເວລາດອກຊິມາເບິ່ງແຍງລູກເຕົ້າ ຊິມາສັ່ງມາສອນລູກ. ໂອ້ ອັນນັ້ນກໍບໍ່ຢາກໃຫ້ໃຊ້ເປັນຂໍ້ອ້າງຫຼາຍຈົນເກີນໄປເນາະ. ສະຫຼະເວລາໃຫ້ລູກໃຫ້ເຕົ້າ ຊົ່ວໂມງໜຶ່ງ ຫຼື 2 ຊົ່ວໂມງນີ້ມັນກໍໄດ້ເລີຍນະ ວ່າ ນັ່ງນຳເຂົາ ເບິ່ງນຳເຂົາ ເລກໂຕນີ້ມັນແກ້ແນວໃດ ໂຕ ກ ໂຕ ຂ ໂຕນີ້ເນາະ ໂດຍສະເພາະແມ່ນການອ່ານການຂຽນນະ ໂຕ ກ ໂຕ ຂ ພາເຂົາເຈົ້າອ່ານເນາະ ອັນອີ່ຫຍັງເຂົາເອີ້ນ ພະຍັນຊະນະສະຫຼະນີ້ ພາເຂົາອ່ານມື້ລະໂຕສອງໂຕນີ້ນະ ໃຫ້ມັນໄດ້ ແລ້ວກໍໃຫ້ມັນ ໝາຍຄວາມວ່າກໍຕ້ອງຊ່ວຍຄູບາອາຈານເນາະ ກໍຕ້ອງເຂົ້າໃຈເດ້ວ່າຢູ່ໃນໂຮງຮຽນນະ ນາຍຄູຜູ້ດຽວ ຕາມທີ່ຂ້າພະເຈົ້າໄປເຫັນໄດ້ຢູ່ໂຮງຮຽນປະຖົມແຕ່ລະໂຮງຮຽນນີ້ ນັກຮຽນນີ້ປະມານຢູ່ 40-50 ຄົນ ນາຍຄູຜູ້ດຽວ. ເພາະສະນັ້ນນີ້ ການສົ່ງຄວາມຮູ້ ການຖ່າຍທອດຄວາມຮູ້ ການສິດສອນນີ້ ມັນອາດຈະບໍ່ທົ່ວເຖິງໃດ໋. ນັກຮຽນໃນຫ້ອງນີ້ 40-50 ຄົນເນາະ ຄູອາຈານຜູ້ດຽວເນາະ. ໜັກໄປກວ່າຫັ້ນຫັ້ນ ບາງທີນີ້ຄູຄົນດຽວນະ ຢູ່ໃນເຂດຊົນນະບົດ ສອນຫ້ອງຄວບສາມຫ້ອງ ປ.1 ປ.2 ປ.3 ຄູຄົນດຽວ ແລ້ວມັນຊິເອົາເວລາໃດລະບາດນີ້ ໄປເບິ່ງໃຫ້ທົ່ວເຖິງເນາະ ໄປເບິ່ງໃຫ້ທົ່ວເຖິງເດ້ ມັນເປັນແນວນັ້ນເດ້. ມັນກໍເລີຍເຮັດໃຫ້ອັນນັ້ນບໍ່ໄດ້ ອ່ານບໍ່ອອກ ຂຽນບໍ່ເປັນ ອັນນີ້ກໍມີສ່ວນ. ບາດນີ້ພໍ່ແມ່ນີ້ກໍຕ້ອງເປັນ ອັນເຈົ້າການນຳກັນເດ້ເນາະ, ບໍ່ແມ່ນຊິໄປຖິ້ມໂທດໃຫ້ແຕ່ຄູບາອາຈານຢ່າງດຽວ, ຕ້ອງຊ່ວຍເດ້ເນາະ. ຂະໜາດເຮົານີ້ນະ ລູກຄົນໜຶ່ງສອງຄົນນີ້ນະ ສອນຈົນປາກຊິຈີກນີ້ນະ, ສອນຈົນຊິເປັນຊິຕາຍນີ້ນະ, ລູກສອງຄົນຢູ່ເຮືອນນີ້ນະ ມັນຍັງບໍ່ຟັງຄວາມເນາະ, ຍັງຢາກຮ້າຍ ຍັງຢາກຄຽດ, ຊິໄປນັບພາສາຫຍັງກັບຄູບາອາຈານເນາະ. ຄົນ 40-50 ຄົນ ເດັກນ້ອຍ 40-50 ຄົນ ໂອ້ຍ ຮ້ອງຈົນປາກຊິຈີກນະ, ມັນກໍຍັງບໍ່ຟັງ ມັນບໍ່ສົນ ມັນຫຍອກກັນກຸບ ອາຈານນີ້ຫົວຊິແຕກແຫຼະ ເຈັບສະໝອງຊິຕາຍແຫຼະ. ອັນນີ້ຂ້າພະເຈົ້າກໍເຫັນໃຈຄູບາອາຈານເຊັ່ນດຽວກັນໄດ໋ເນາະ. ຂ້າພະເຈົ້າໄປຮັບລູກຢູ່ໂຮງຮຽນ ໂອ້ ຂ້າພະເຈົ້າໄປແນມເບິ່ງ ໂອ້ຍ ອາຈານກໍສອນ ນາຍຄູກໍສອນຢູ່ນະ, ປິ່ນຫຼັງໃສ່ກະດານແລ້ວ ເອົາແລ້ວ ທາງຫຼັງນີ້ ໂອ້ຍ ສາລະພັດເລີຍ ມັນຫຍອກກັນເນາະ. ອັນເດັກນ້ອຍນະ ກໍພິລຶກອີ່ຫຼີໄດ໋ເນາະ. ອັນນີ້ກໍຕ້ອງເຫັນອົກເຫັນໃຈຄູບາອາຈານນຳກັນເນາະ. ອັນຢູ່ໂຮງຮຽນນີ້ກໍປ່ອຍໃຫ້ເປັນໜ້າທີ່ຄູບາອາຈານ, ຄັນມາເຮືອນນີ້ກໍພໍ່ແມ່ກໍຕ້ອງມີສ່ວນຮ່ວມໄດ໋ເນາະ ໃນການສັ່ງສອນລູກເຕົ້າເຫຼົ່າກໍເນາະ, ຜູ້ປົກຄອງນັ້ນແຫຼະເນາະ ໄດ້ສັ່ງສອນໄດ໋ເນາະ. ການແກ້ໄຂວຽກບ້ານອີ່ຫຍັງຕ່າງໆນີ້ ຕ້ອງໄດ້ຊ່ວຍຄູບາອາຈານໄດ໋. ຄັນຊິປ່ອຍໃຫ້ເປັນໜ້າທີ່ຂອງຄູບາອາຈານຢ່າງດຽວ ໂອ້ ຂ້າພະເຈົ້າກໍວ່າຍາກໄດ໋ເນາະ, ຍາກ ຍາກທີ່ຈະເຮັດໃຫ້ໝົດ 40-50 ຄົນຫັ້ນອ່ານອອກຂຽນເປັນໝົດເນາະ, ມັນເປັນໄປບໍ່ໄດ້ເນາະ, ມັນຕ້ອງມີຜູ້ໄດ້ຜູ້ບໍ່ໄດ້. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າລະບົບການສຶກສານີ້ ຂ້າພະເຈົ້າຄິດວ່າເພິ່ນກໍມີການປະຕິຮູບນີ້ ເພິ່ນກໍຈະມີການວິເຄາະວິໄຈ ມີການຄົ້ນຄວ້າມາຢ່າງດີແລ້ວ ເພິ່ນຊິອອກມາເປັນຫຼັກສູດການຮຽນການສອນນັ້ນ ມັນກໍໜ້າຈະສອດຄ່ອງ ແລະ ກໍໜ້າຈະເໝາະແຫຼະ ຂ້າພະເຈົ້າຄິດວ່າ. ອັນນັ້ນອັນໜຶ່ງ. ອັນສອງມາ ສຳລັບຄູບາອາຈານນີ້ ຂ້າພະເຈົ້າຄິດວ່າມັນກໍມີທັງຜູ້ທີ່ຈົບວິຊາສະເພາະມາສາຍຄູ ແລະ ກໍມີທັງຈົບຂັ້ນມັດທະຍົມປາຍນີ້ກໍມີ, ແຕ່ວ່າເຂົາກໍໜ້າຈະໄດ້ຮັບການຝຶກອົບຮົມວິຊາຄູມາແດ່ແລ້ວ ເຂົາຈຶ່ງເຂົ້າໄປສິດສອນນັ້ນ. ອັນນີ້ກໍເຊື່ອແນ່ວ່າເຂົາກໍມີຄວາມຮູ້ຄວາມສາມາດຢູ່ໃນລະດັບໜຶ່ງທີ່ໄປສອນຫັ້ນນະ, ແຕ່ວ່າສັງຄົມນີ້ນະ ຕ້ອງຊ່ວຍກັນເດ້ ຊ່ວຍກັນ, ຊິປ່ອຍໃຫ້ເປັນໜ້າທີ່ຄົນໃດຄົນໜຶ່ງບໍ່ໄດ້. ຂ້າພະເຈົ້າເຊື່ອແນ່ວ່າມັນໝົດໃນຫ້ອງນະ 40-50 ຄົນນະ, ຜູ້ທີ່ບໍ່ໄດ້ແທ້ໆ ມັນຈະມີປະມານຢູ່ 10 ຄົນ ທີ່ອ່ານບໍ່ອອກຂຽນບໍ່ໄດ້ຫັ້ນນະ ມີເນາະ ປະມານ 10 ຄົນ. ທີ່ເຫຼືອນີ້ມັນກໍໜ້າຈະໄດ້ ຕາມທີ່ຂ້າພະເຈົ້າສັງເກດເນາະ. ແຕ່ວ່າສຳລັບລູກຂ້າພະເຈົ້ານີ້ ອ່ານໄດ້ຕັ້ງແຕ່ ປ.1 ພີ້ໃດ໋, ອ່ານໄດ້ແຕ່ ປ.1 ລູກຂອງຂ້າພະເຈົ້ານີ້. ຂ້າພະເຈົ້ານີ້ ເວລາລູກໄປຮຽນອະນຸບານນີ້ ຂ້າພະເຈົ້າກໍສອນຕົວ ກ ຕົວ ຂ ໃຫ້ເນາະ ອັນໜຶ່ງ. ອັນສອງມາ ເວລາຮຽນຢູ່ປະຖົມນີ້ ມາເຮືອນນີ້ ຂ້າພະເຈົ້າກໍໃຫ້ເຮັດວຽກບ້ານ ອ່ານມື້ລະໂຕສອງໂຕເນາະ, ສະຫຼະພະຍັນຊະນະ ອ່ານມື້ລະໂຕສອງໂຕ. ພໍ່ແມ່ຕ້ອງເປັນໃຈກາງເລີຍເນາະ, ຢ່າປ່ອຍໃຫ້ຄູບາອາຈານສອນຢ່າງດຽວ, ຄັນຊັ້ນມັນໄປບໍ່ໄດ້. ເພາະວ່າພໍ່ແມ່ຄືຖືວ່າເປັນທັງຜູ້ປົກຄອງ ເປັນທັງຄູບາອາຈານ ເປັນທັງເອື້ອຍທັງອ້າຍ ເປັນທັງສ່ຽວຫຼິ້ນຂອງລູກຫັ້ນນະ, ເຮົາຕ້ອງເຂົ້າໃຈຕົວນັ້ນເນາະ, ເຮົາຕ້ອງຊ່ວຍ. ຄັນເຂົາເຈົ້າອ່ານອອກຂຽນເປັນແລ້ວ, ຄັນເຂົາເຈົ້າມີຄວາມສຸກໃນການຮຽນການສອນແລ້ວ ເຂົາກໍຈະຕິດໃຈ, ເຂົາບໍ່ຢາກຂາດໂຮງຮຽນໄດ໋ ເດັກນ້ອຍນະ. ຄັນເຂົາອ່ານບໍ່ໄດ້ແລ້ວ ໂອ້ ເວລາໄປໂຮງຮຽນນີ້ ຄູເອີ້ນອອກກະດານປຶບ ຄູເອີ້ນອອກໄປອ່ານ ຄູເອີ້ນອອກໄປແກ້ເລກປຶບ ມັນແກ້ບໍ່ໄດ້ເນາະ, ມັນບໍ່ຢາກໄປໂຮງຮຽນແລ້ວເດ້ ເດັກນ້ອຍ ມັນອາຍເດ້ເນາະ, ມັນອາຍ. ເພາະສະນັ້ນ ອັນນີ້ກໍເປັນອີກສາເຫດໜຶ່ງທີ່ໃຫ້ເດັກນ້ອຍບໍ່ໄດ້ເນາະ. ອັນນັ້ນກໍຕ້ອງຊ່ວຍໆກັນ ເປັນຫູເປັນຕາ ເປັນໄມ້ເປັນມື ຊ່ວຍກັນສອນ ຊ່ວຍກັນບອກລູກເຕົ້າເຫຼົ່າກໍ ລູກຫຼານຂອງເຮົາຫັ້ນນະ, ຢ່າປ່ອຍໃຫ້ເປັນໜ້າທີ່ແຕ່ຂອງຄູບາອາຈານຢ່າງດຽວໄດ໋ ທ່ານຜູ້ຊົມເນາະ. ອັນນີ້ຂ້າພະເຈົ້າຂໍຝາກໄວ້ໃຫ້ຄິດນຳກັນເນາະ. ແລະ ຂ້າພະເຈົ້າກໍເຊື່ອໄດ້ວ່າ ມັນກໍມີຫັ້ນແຫຼະເນາະ, ຄົນທີ່ຈົບ ປ.1 ປ.3 ປ.4 ປ.5 ແລ້ວກໍ ມ.1 ມ.2 ມ.3 ມ.4 ນີ້ ຍັງອ່ານບໍ່ອອກຂຽນບໍ່ໄດ້ນີ້ ໂອ້ ມັນກໍຍັງມີຢູ່ດອກ, ແຕ່ວ່າກໍຊິມີໜ້ອຍເນາະ. ອັນນີ້ໃນສັງຄົມເຮົານະ ມັນກໍເປັນໄປບໍ່ໄດ້ດອກ ຊິບໍ່ມີຈັກໜ້ອຍນະ. ອັນເຂົາເອີ້ນວ່າຄົນບໍ່ຕັ້ງໃຈຮຽນນີ້ ມັນກໍມີເດ້ເນາະ. ອັນນັ້ນກໍຝາກຊ່ວຍໆ ໃຫ້ເບິ່ງເປັນຫູເປັນຕານຳກັນ ແລ້ວກໍປັບປຸງນຳກັນເນາະ, ຊ່ວຍກັນສອນຄົນລະໄມ້ຄົນລະມື ລູກຫຼານຂອງພວກເຮົານະ ມັນຫາກຊິໄດ້ເນາະ. ຄັນເຮົາມີຄວາມພະຍາຍາມນະ ໂງ່ປານໃດກໍໄດ້ ຄັນເຮົາມີຄວາມພະຍາຍາມເນາະ, ມັນອ່ານບໍ່ອອກຂຽນບໍ່ໄດ້ປານໃດກໍໄດ້ ຄັນເຮົາໃສ່ໃຈ ລະດົມ ແລ້ວກໍບອກສອນມັນໃນແຕ່ລະມື້ແຕ່ລະມື້ ມັນໄດ້ຢູ່ແລ້ວເນາະ. ຂະໜາດລີງຫັ້ນນະ ຂະໜາດສັດມັນຍັງສອນໄດ້ເນາະ, ຄົນເຮົານີ້ມັນສະຫຼາດກວ່າລີງເດ້ ສະຫຼາດກວ່າສັດ ສະຫຼາດກວ່າສັດປະເພດອື່ນ ເວົ້າງ່າຍໄປເນາະ, ມັນໄດ້ແນ່ນອນ ຂ້າພະເຈົ້າຄິດວ່າເນາະ. ອັນນີ້ຂ້າພະເຈົ້າຢາກແລກປ່ຽນຄວາມຄິດຄວາມເຫັນກ່ຽວກັບເດັກນ້ອຍຈົບ ປ.5 ຈົບ ມ.3 ແລ້ວຍັງບໍ່ສາມາດອ່ານອອກຂຽນໄດ້ນີ້, ຂ້າພະເຈົ້າກໍສະແດງທັດສະນະຄະຕິ ສະແດງຄວາມຄິດຄວາມເຫັນໃນລັກສະນະແບບນີ້ລະທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນທ່ານຜູ້ຊົມ. ສະບາຍດີ.